ຫາພ້າບາດນີ້ ຈັກປະໄວ້ໃສ. ໂອ້ຍ ແລ້ວແລ້ວແຫຼະ. ສະບາຍດີພີ່ນ້ອງ ເຊົ້າມື້ນີ້ວັນທີ 20 ເນາະ ກະເຂົ້າປ່າເລື່ອຍໄມ້ ຊິເຮັດເຄື່ອງຖຽງນາ ກະຕອບຖຽງນານະ. ມື້ນີ້ວ່າຊິຊອຍໄມ້ໂຕນີ້ ເລື່ອຍໄມ້ໂຕນີ້ ປ້ຳໄມ້ເລີຍ. ມັນບໍ່ມີໄມ້ໃຫຍ່ພີ່ນ້ອງ ບ້ານເຮົາ ເຂົາ ໄມ້ໃຫຍ່ເຂົາປ້ຳເອົາເບິດແລ້ວ ຍັງເຫຼືອແຕ່ໄມ້ນ້ອຍຊຸມແບບນີ້ ພໍຊິໄດ້ສອງໂຕ ຊິເລື່ອຍເປັນໄມ້ຊິຍົວ ກັບພໍ່ໃຫຍ່ເພິ່ນມາແຕ່ວຽງໃໝ່ໆ ເພິ່ນກໍວ່າມາບຸກເບີກເລີຍ ຕໍ່ເຕີມຖຽງນາປີນີ້ ພໍໄດ້ນອນນານຳແດ່. ຕອນນີ້ກໍຄືເພິ່ນນຳຫາພ້າ ເພິ່ນບໍ່ເຫັນ ຈັກປະໄວ້ໃສ. ເອົາ ຕອນຍ່າງເຂົ້າມານີ້ບໍ່ໄດ້ເອົາເຂົ້າບໍ່? ເອົ້າ ບາດນີ້ ນີ້ ເບິດບາດນີ້ ບໍ່ໄດ້ເອົາມາບໍ່ຈັກ. ນີ້ໄມ້ຕະແບງ ຄືຊິໄດ້ຢູ່ສອງໂຕນະ 12 ຄູນ 6 ນີ້ 12 ຄູນ ໜ້າ 10 ກໍໄດ້ນະ ໜ້າ 10 ກໍໄດ້ ໜ້າ 10 ຄູນ 5. ຫາພ້າກ່ອນ ບໍ່ມີພ້າບໍ່ເປັນແລ້ວນີ້. ກໍມາລອງຈັກໃໝ່ພີ່ນ້ອງ ຈັກນ້ອຍ ບໍ່ຮູ້ວ່າມັນຊິທົນທານເທົ່າໃດດອກ. ເປັນຈັກຂອງຫວຽດນາມນະ ຈັກລຸ້ນນີ້ ຮອນດ້າ 13900 ນະ ແຕ່ວ່າມັນກໍຂຽນ Made in Thailand ຢູ່ ຂຽນ Made in Thailand ແຕ່ວ່າໃນ ມັນຈະເປັນຂອງຫວຽດນາມ. ຈັກມັນຊິທົນສ່ຳໃດດອກຈັກອັນນີ້. ອັນນີ້ຈັກມັນມາແຕ່ໃສອີກ ນ້ຳມັນອັນນີ້. ໂຊມາໃໝ່ ບ່າກະ 60 ຄວາມຍາວ ປະມານນີ້. ດຽວລອງເບິ່ງໃຊ້ງານຕົວຈິງນະ ເພາະວ່າເຄື່ອງນີ້ຫາກະໃຊ້ງານເປັນຄັ້ງແລກ ຫາກະໃຊ້ງານມື້ນີ້ ລອງເບິ່ງ ຈັກມັນຊິແລ້ວຫຼືບໍ່ໄມ້ອັນນີ້. ກໍຖ້າຕິດຕາມເບິ່ງນຳກັນພີ່ນ້ອງ. ໄດ້ແລ້ວ. ຈັກຊິແລ້ວບໍ່ແລ້ວດອກແນວນີ້ ຝົນຕົກກ່ອນ. ຢ້ານວ່າມື້ນີ້ຊິໄດ້ສອງໂຕນີ້ບໍ່ຈັກ. ດຶງໄປພຸ້ນອີກ ມັນບໍ່ມີທາງນັ້ນ ຈັກໜ້ອຍບໍ່ງາມ ບໍ່ເຫັນຮອຍ. ເອົາ ມັນໃຫຍ່ກະຢ່າ. ເບິ່ງ. 11 ເດ້ນີ້ ໜ້າ 11 ຄວາມໜານີ້ກະ 5 ເຊັນ ຖືວ່າງາມຢູ່ ບໍ່ມີໃຜຍ້ອງ ຍ້ອງເອງ ສີມືເຈົ້າຂອງເລີຍ. ອັນນີ້ຕ້ອງເອົາໄປແໜບນະ ບໍ່ແໜບນີ້ງານເດ້ນີ້. ສອງໂຕ ຊິເມື່ອຍແລ້ວ. ມັນເບົາພີ່ນ້ອງເອີຍ ຈັກໂຕນີ້ມັນເບົາ ເວລາເຮົາເລື່ອຍແລ້ວມັນຢາກເຂົ້າ ມັນຢາກຊ້າແດ່ ຄຶງບໍ່ໄດ້ກໍໄປຫຼາຍຕ່າງ. ບໍ່ຮູ້ວ່າທຸກຄົນຊິ ບາງຄົນທີ່ເຄີຍໃຊ້ມາກ່ອນຊິເປັນແນວໃດ ແຕ່ວ່າຂ້ອຍໃຊ້ນະ ມັນເປັນແບບປິວໆນະ. ເຮົາເຄີຍແຕ່ເລື່ອຍຈັກໃຫຍ່ ຈັກບ່າຍາວ 80 ກັບຈັກແມັດໜຶ່ງຄວາມຍາວ. ອັນນີ້ 60 ນີ້ມັນເບົາ ຄຶງບໍ່ສູ້ໄດ້. ໂອ້ຍ ຫາກັນແລ້ວເລື່ອຍ ກຳລັງໄດ້ສອງໂຕ. ກໍໄດ້ສອງໂຕ. ຊິເຕັງໄວ້ບໍ່ບັດນີ້? ໂອ້ ເອົາຫີນມາເຕັງບັດນີ້. ພຸດ ຄືບໍ່ເອົາທາງນັ້ນ ທາງມັນໃຫຍ່ໆນີ້ນະ ນີ້ຫີນນີ້ ມັນຊິໄດ້ສະເໝີກັນ. ປະບ່ອນນີ້ບໍ່? ເຂົາບໍ່ລັກບໍ່? ໂອ້ ພີ່ນ້ອງເອີຍ ບາງຢາເດ້ ເຊື່ອງພາເຈົ້າຂອງເມືອເອົາຢູ່ເຮືອນອີກ. ໄດ້ໝົດປະມານລິດໜຶ່ງ ໄມ້ບ່ອນນີ້. ໄປບ່ອນໃໝ່ ຍັງຊິໄປຕໍ່ອີກ ທັນແລ້ວດອກ ເພາະວ່າຍັງບໍ່ທັນພໍ. ໄປ ນີ້ຄວາມຍາວນີ້ກະ 3 ແມັດ 3 ນີ້ ຂ້ອຍເອົາອັນນີ້ 3 ແມັດ 3 ພຸ້ນ ເອົາອັນນັ້ນແດ່ ແມັດກັບສະໄບຢູ່ຫັ້ນ. ໂອ້ ຕິດເບິດແຫຼະຢາງອັນນະ. ໄປ ພີ່ນ້ອງ ໄປບ່ອນໃໝ່ບັດນີ້ເຮົາ. ໃຄແນ່ວ່າມັນບົດແນ່ມື້ນີ້.